ສະບາຍດີ ສະບາຍດີເນາະ. ຫຼັງຈາກຄລິບໜຶ່ງຜ່ານໄປທີ່ວ່າເຮົາໄດ້ພາກັນເລາະປະຕູໄຊເນາະ ແລະມາຄລິບທີສອງ ແລະເຮົາກໍຊິພາກັນມາຂຶ້ນໄປເບິ່ງທີ່ຊັ້ນ ທີ່ພາກັນຂຶ້ນໄປຊັ້ນເທິງຫັ້ນແຫຼະພີ່ນ້ອງ. ບໍ່ຮູ້ວ່າມັນຊິເປັນ ມີຈັກຊັ້ນ ເຮົາກໍບໍ່ເຄີຍຂຶ້ນເນາະ. ຖ້າຜູ້ໃດເຄີຍຂຶ້ນແລ້ວກໍບໍ່ວ່າກັນ ຖ້າຫາກວ່າຜິດພາດປະການໃດເນາະ ທີ່ວ່າເຮົາແນະນຳໄປບໍ່ຖືກຈຸດ ກໍຂໍໂທດຂໍອະໄພ. ແຕ່ວ່າຜູ້ໃດຮູ້ແລ້ວກໍຄອມເມັນບອກແດ່ເດີ ເພື່ອເປັນກຳລັງໃຈ ຫຼືວ່າກົດໄລກົດແຊເນາະ. ແລ້ວມື້ນີ້ເຮົາຊິພາມາເບິ່ງຊັ້ນເທິງ. ໂອເຄ ຕາມມາເລີຍ. ຫຼັງຈາກຂຶ້ນມາແລ້ວຮອດຊັ້ນເທິງເນາະ ເຮົາກໍຊິໄດ້ເລາະເບິ່ງ ເພາະວ່າເຮົາກໍບໍ່ເຄີຍເຫັນ ຮູ້ສຶກວ່າຕື່ນເຕັ້ນ ແລ້ວກໍຊິມີນັກທ່ອງທ່ຽວເພິ່ນມາທ່ຽວກັນຫຼາຍເນາະ ທັງພາຍໃນແລ້ວກໍຕ່າງປະເທດ ເພິ່ນກໍພາກັນມາຫຼິ້ນມາຊົມ. ແລະສຳລັບເຮົາຂຶ້ນມາແລ້ວ ເຮົາກໍຊິມາເບິ່ງມັນ ແຕ່ວ່າຍັງບໍ່ສຸດເທົ່ານີ້ພີ່ນ້ອງ ຍັງມີອີກຊັ້ນຕໍ່ໄປ ຊັ້ນ ຄືຊິແມ່ນຊັ້ນສຸດທ້າຍແຫຼະພີ່ນ້ອງ. ແຕ່ທາງໃນນີ້ເພິ່ນກໍຊິມີການຂາຍແບບໃຫ້ເຊົ່າບູຊາ ບໍ່ວ່າຊິເປັນເຄື່ອງເກົ່າຂອງແກ່ ສຳລັບຜູ້ໃດສົນໃຈເນາະ ກໍສາມາດເຊົ່າບູຊາໄດ້ເພິ່ນໃນລາຄາກໍເປັນກັນເອງ. ສຳລັບມຸມສູງ ດຽວເຮົາຊິພາໄປເບິ່ງທາງໃນກ່ອນເນາະ ເຂົ້າເບິ່ງທາງໃນກ່ອນວ່າເປັນຈັ່ງໃດ ແລ້ວຈັ່ງຊິມາໃຫ້ເບິ່ງພາຍນອກອ້ອມຂ້າງ ວ່າເຮົາສາມາດແນມເຫັນມຸມໃດແດ່ພີ່ນ້ອງນະ. ໂອເຄ ເຂົ້າໄປເລີຍ. ສຳລັບເຂົ້າມາທາງໃນກໍຄືທີ່ຂ້ອຍເວົ້າຫັ້ນແຫຼະເນາະ ມັນກໍຊິມີຫຼາຍ ວ່າຊິເປັນຮູບແຕ້ມບໍ ເຄື່ອງເກົ່າຂອງແກ່ ສາຍຂອກສາຍແຂນ ສຳລັບຜູ້ໃດສົນໃຈຢາກເຊົ່າບູຊາເນາະ ກໍສາມາດເຊົ່າບູຊາໄດ້ ລາຄາກໍເປັນກັນເອງ. ຜູ້ໃດບໍ່ທັນເຄີຍໄປກໍລອງໄປເບິ່ງເດີພີ່ນ້ອງເດີ ລາຄາຂຶ້ນກໍເປັນກັນເອງ ລາຄາເທົ່າໃດ 2000 ກີບບໍ? ບໍ່ຮູ້ວ່າລາຄານີ້ຊິທຸກໆມື້ບໍ? ຖ້າຜູ້ໃດຮູ້ລາຄາກໍເມັ້ນບອກແດ່ເດີ. ອັນນີ້ກໍຄືຊິແບບປະເພດແບບຫີນບໍ ຫຼືແບບໃດເນາະ ທີ່ວ່າເພິ່ນແປຮູບແລ້ວ ກໍຊິເປັນແບບໄຂ່ເປັດບໍ ຫຼືວ່າໄຂ່ຫຍັງ ເຮົາກໍບໍ່ຮູ້ວ່າເປັນໄຂ່ຫຍັງໂຕນີ້ເນາະ ທີ່ວ່າມັນກໍງົດງາມ ເບິ່ງແລ້ວແປກຕານະ ທີ່ຄິດວ່າສິ່ງທີ່ເຮົາບໍ່ເຄີຍເຫັນ ແຕ່ເຮົາກໍເຄີຍເຫັນຫັ້ນນະ ເປັນຂອງມີຄ່າຫຼາຍໆຢ່າງ. ສຳລັບຜູ້ໃດສົນໃຈກໍແວະສອບຖາມເພິ່ນໄດ້. ໂອເຄ ດຽວເຮົາຊິພາຂຶ້ນໄປອີກນະ ຂຶ້ນມາອີກນະ ຍັງມີອີກຫຼາຍໆຊັ້ນທີ່ວ່າເຮົາກຳລັງຂຶ້ນມາ. ໂອເຄ ດຽວລອງຂຶ້ນມາເບິ່ງເລີຍ ບໍ່ຮູ້ວ່າຢູ່ຊັ້ນໃດ ເຮົາກໍບໍ່ຮູ້ ເຮົາບໍ່ເຄີຍມານະພີ່ນ້ອງ. ຖ້າຜູ້ໃດຮູ້ວ່າຊັ້ນທີເທົ່າໃດກໍເມັ້ນບອກ. ໂອເຄ ຫຼາຍຄົນເພິ່ນກໍກຳລັງພາກັນມາທ່ຽວ ມາທ່ຽວມາຊົມເບິ່ງນະ ເພາະວ່າທາງກໍ ຖ້າວ່າເຮົາຂຶ້ນໄປເທິງປານໃດ ມັນກໍແຮ່ງຊິແຄບຂຶ້ນໄປອີກພີ່ນ້ອງ ມັນກໍເລີຍຊິເຮັດໃຫ້ຊັກຊ້າ ເພາະວ່າຄົນຫຼາຍ ນັກທ່ອງທ່ຽວເພິ່ນຫຼາຍ ກໍບໍ່ວ່າກັນເນາະ ໃຜກໍບໍ່ເຄີຍເຫັນ. ນີ້ ຂຶ້ນມາອີກຊັ້ນນີ້ກໍຍັງມີອີກ ທີ່ວ່າເພິ່ນໃຫ້ເຮົາ ທີ່ວ່າເພິ່ນ ໂຕນີ້ຄືຊິແມ່ນຂັ້ນໄດ ຂັ້ນໄດໂຕນີ້ຂຶ້ນໄປອີກ ຄືຊິແມ່ນສຸດເລີຍແຫຼະ ຂັ້ນໄດໂຕນີ້ນະ. ແຕ່ວ່າໂຕນີ້ນີ້ແມ່ນຊິຮ່ອມສຸດເລີຍ ຮ່ອມ ມັນແຄບນະ. ນີ້ແຫຼະ ດຽວເຮົາຊິພາມາເບິ່ງມຸມໂຕນີ້ ຄືຊິແມ່ນ ແນມມາເບິ່ງ ນີ້ ຊັ້ນລຸ່ມທີ່ວ່າຂ້ອຍຢູ່ ຊັ້ນຂ້ອຍຂຶ້ນມາກີ້ນີ້ນະ. ແນມມາກໍຊິເຫັນປະມານນີ້ແຫຼະພີ່ນ້ອງ ຢູ່ຊັ້ນສູງ. ພາບກໍຊິບໍ່ຄ່ອຍນຽນປານໃດ ມືໃໝ່ກຳລັງຮຽນຖ່າຍກໍວ່າໄດ້. ແຕ່ກໍຝາກກົດໄລກົດແຊແດ່ເດີ ກົດຕິດຕາມ ກົດຕິດຕາມແດ່ ຊ່ອງຢູທູບໂຄກອິນດີ້. ວ່າຊິເປັນນັກທ່ອງທ່ຽວຕ່າງຊາດເພິ່ນກໍມາຫຼາຍ ມາທ່ຽວ ວ່າຊິເປັນຫຼາຍ ຄົນລາວເຮົາກໍຫຼາຍ ທີ່ວ່າບໍ່ເຄີຍເຫັນເນາະ ຫຼືວ່າຜູ້ທີ່ເຄີຍໄປແລ້ວກໍຢາກໄປອີກ ເພາະວ່າມັນສວຍງາມ ແປກຫູແປກຕາທີ່ເຮົາບໍ່ເຄີຍເຫັນ. ໂອເຄ ໂອເຄ ເຮລໂລ ເຮລໂລ ສະບາຍດີ ສະບາຍດີ. ນີ້ ເຮົາຊິພາມາເບິ່ງມຸມນີ້ເນາະ ມຸມນີ້ກໍງາມ ມຸມນີ້ຄື ຈັກຊິວ່າໄປທາງໃດເນາະ ບໍ່ຮູ້. ຖ້າຜູ້ໃດຮູ້ວ່າໄປທາງໃດກໍຄອມເມັນບອກແດ່ເດີ. ນີ້ ດຽວຊິພາຂຶ້ນໄປມຸມສູງສຸດເລີຍເນາະ. ສູງສຸດນີ້ແຮ່ງຊິແຄບພີ່ນ້ອງ ສັງເກດເລີຍທີ່ວ່າຂັ້ນໄດເຮົາຂຶ້ນໄປຫັ້ນນະ ຫຼາຍໆຄົນ ພີ່ນ້ອງຫຼາຍຄົນກໍຢາກຂຶ້ນນະ. ໃຫ້ຂຶ້ນໄປເບິ່ງຈຸດສູງສຸດນັ້ນແຫຼະ ວ່າມັນຊິເປັນຈັ່ງໃດ. ດຽວເຮົາຊິພາຂຶ້ນໄປ ຊິພາຂຶ້ນໄປ ແຄບສ່ຳໃດກໍຂໍອະນຸຍາດແດ່ເດີ ຂໍຂຶ້ນ ນີ້ ດຽວຊິພາຂຶ້ນໄປ. ມັນກໍຢາກແຄບແດ່ໜ້ອຍໜຶ່ງ ເພາະວ່າຫຼາຍຄົນມັນກໍບໍ່ເຄີຍເຫັນຫັ້ນນະ. ໃສລະ ຜູ້ພາທ່ຽວເຮົາໄປໃສລະ? ນີ້ ຜູ້ພາເລາະ ນີ້ ຜູ້ພາເລາະເພິ່ນກຳລັງຖ່າຍຮູບ ເພິ່ນກຳລັງເບິ່ງເກັບພາບບັນຍາກາດ ບໍ່ຂຶ້ນເທິງບໍ່? ໄປ ດຽວພາຂຶ້ນເທິງເນາະ ຂຶ້ນເທິງສຸດ ບໍ່ຮູ້ມຸມສູງສຸດນີ້ມັນຊິກວ້າງຊິແຄບສ່ຳໃດ ແລ້ວກໍເຮົາຊິໄດ້ພາບບໍ່ ເຮົາຊິສາມາດເກັບພາບມາຝາກໄດ້ບໍ່ເນາະ. ດຽວລອງໄປເບິ່ງກັນເລີຍ. ໂອເຄ ຂຶ້ນເລີຍ ຂຶ້ນເລີຍ. ນີ້ ທາງກໍຊິປະມານນີ້ແຫຼະ ກໍຊິບຽດໆກັນຂຶ້ນໜ້ອຍໜຶ່ງເນາະ. ປະສົບເພິ່ນລົງມາ ເຮົາກໍຕ້ອງຫຼີກທາງເພິ່ນກ່ອນ. ຮູ້ສຶກວ່າຢາກວິນໆໜ້ອຍໜຶ່ງ ຂຶ້ນໄປ ທາງມັນແຄບ ແລ້ວກໍໝຸນໆແບບ ກໍຊິຄ້າຍແບບດອກສະຫວັນນະພີ່ນ້ອງເອີຍ. ເພາະວ່າຄັນເພິ່ນຊິເຮັດໃຫຍ່ ເພິ່ນກໍເຮັດບໍ່ໄດ້ ເພາະວ່າສູງສຸດມັນກໍຊິແຄບຂຶ້ນໄປອີກ. ເຮົາຕ້ອງໄດ້ເຮັດຕາມຄິດວ່ານະ ຖ້າເພິ່ນຊິເຮັດໃຫຍ່ກວ່ານີ້ ເພິ່ນກໍຊິເຮັດບໍ່ໄດ້ລະ. ສະນັ້ນຜູ້ໃດທີ່ຂຶ້ນກໍຕ້ອງລະມັດລະວັງກັນໜ້ອຍໜຶ່ງເດີ. ນີ້ ທາງກໍຊິປະມານນີ້ແຫຼະ. ຫຼັງຈາກຮອດແລ້ວ ຮອດເທິງສຸດແລ້ວ ດຽວຊິລອງເບິ່ງພາບເບິ່ງໜ້ອຍໜຶ່ງວ່າຊິເຫັນມຸມໄດ້ສ່ຳໃດ. ນີ້ ຄືຊິສຸດເທົ່ານີ້ແຫຼະພີ່ນ້ອງ ບໍ່ມີທາງຂຶ້ນແລ້ວ ສຸດແລ້ວ ສຸດແລ້ວ ສຸດແລ້ວ. ໂອເຄ ເດ້ ມຸມສູງສຸດກໍຊິປະມານນີ້ແຫຼະ ມຸມສູງສຸດ. ທາງຂວາມືນີ້ໜ້າຈະແມ່ນໄປທາດຫຼວງເນາະ ທາງຂວາມືຄິດວ່ານະ ຄືຊິແມ່ນໄປທາດຫຼວງ. ນີ້ກໍຊິປະມານນີ້ ມຸມສູງສຸດຂອງປະຕູໄຊເນາະ. ຖ້າຜູ້ໃດຢາກມາກໍມາໄດ້ເດີ ປະຕູໄຊທີ່ນະຄອນຫຼວງວຽງຈັນ. ດຽວເຮົາຊິໄປເບິ່ງມຸມນີ້ອີກ. ຜູ້ພາທ່ຽວເພິ່ນກໍເກັບພາບໄປນຳ. ຜູ້ສາວກໍຫຼາຍພີ່ນ້ອງ ເພິ່ນມາທ່ຽວ ເພິ່ນກໍຄືເຮົາແຫຼະ ບາງຄົນເພິ່ນກໍບໍ່ເຄີຍເຫັນ ຄືເຮົາກໍບໍ່ວ່າກັນເນາະ ເຮົາກໍບໍ່ເຄີຍເຫັນ ເຮົາກໍມາເບິ່ງ ມັນກໍແປກຫູແປກຕາໄປອີກ ທີ່ວ່າມັນກໍຮູ້ສຶກງົດງາມ. ປະເທດລາວເຮົາຍັງມີຫຼາຍບ່ອນທີ່ບໍ່ເຄີຍໄປ ຖ້າວ່າຢາກໃຫ້ໄປໃສເນາະ ແອດມິນຊິພາໄປ ລອງຄອມເມັນມາວ່າຊິໃຫ້ໄປເບິ່ງໃສ ດຽວຊິພາໄປເດ້. ມຸມນີ້ກໍຊິປະມານນີ້ແຫຼະ ແຕ່ວ່າເຮົາກໍບໍ່ສາມາດທີ່ວ່າເກັບພາບລະອຽດໄດ້ ເພາະວ່າມຸມມັນແຄບ. ຄັນເຮົາຊິຂຶ້ນໄປຖ່າຍເກັບພາບຢ່າງດຽວ ມັນກໍຊິເປັນກີດຂວາງເພິ່ນນັ້ນແຫຼະ ຫຼາຍຄົນເພິ່ນກໍຢາກຂຶ້ນມາເນາະ ເຮົາກໍເກັບໄດ້ໜ້ອຍດຽວ. ເຮົາກໍຊິພາລົງໄປເບິ່ງທາງລຸ່ມ ມຸມຢູ່ລຸ່ມນັ້ນແຫຼະ ວ່າເຮົາຂຶ້ນມາວ່າເປັນຈັ່ງໃດ. ອີກມຸມນີ້ກໍຊິປະມານນີ້ແຫຼະ. ນີ້ ມຸມນີ້ຄືຊິແມ່ນຕະຫຼາດເຊົ້າ ໄປຕະຫຼາດເຊົ້າມຸມນີ້ເນາະ. ມຸມນີ້ເຮົາແມ່ນບໍ່ພີ່ນ້ອງ? ຄັນວ່າບໍ່ແມ່ນກໍເມັ້ນບອກແດ່ເດີ ເພາະວ່າບໍ່ເຄີຍມາ. ເວົ້າໄປກໍຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພເນາະ. ແຕ່ກໍຢ່າລືມກົດໄລ ກົດແຊ ກົດຕິດຕາມເດີ ເພື່ອເປັນກຳລັງໃຈໃຫ້ເຮົາເນາະ. ຖ້າວ່າໄດ້ 1000 ໄລ ເຮົາກໍຊິພາພີ່ນ້ອງໄປທ່ຽວອີກຫຼາຍໆບ່ອນ. ຖ້າໄດ້ 1000 ຊັບ 1000 ຊັບໄຄ ເຮໂລ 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 ລາວວ່າສະບາຍດີ. ຫຼັງຈາກຂຶ້ນມາແລ້ວເນາະ ຊັ້ນເທິງສຸດ ເຮົາກໍຊິໄດ້ລົງໄປຊັ້ນລຸ່ມ ລົງໄປເບິ່ງຊັ້ນລຸ່ມ. ຊັ້ນເທິງນີ້ເຮົາກໍຊິຂຶ້ນມາເບິ່ງແລ້ວ ມັນກໍຊິຮູ້ສຶກແຄບ ຊິຢູ່ດົນຫຼາຍກໍອີກຫຼາຍໆຄົນຫຼາຍໆທ່ານເພິ່ນກໍຈະຂຶ້ນມານະ. ຕອນນີ້ເຮົາກຳລັງຖ້າເພິ່ນຂຶ້ນມາພີ່ນ້ອງ ຖ້າໃຫ້ເພິ່ນຂຶ້ນມາວິດຫຼີກທາງເພິ່ນກໍວ່າໄດ້. ເອົາຫຼີກທາງເພິ່ນກ່ອນ ເຮົາກໍຊິຄ່ອຍໆລົງ. ໂອເຄ ຕອນນີ້ເຮົາກໍຊິລົງມາອີກເນາະ. ເດ້ ຂັ້ນໄດກໍຊິປະມານນີ້ແຫຼະ. ເພາະວ່າເປັນເສົາກາງເສົາດຽວ ເພິ່ນຊິເຮັດຄັນໄດກ່ຽວໆຂຶ້ນເລີຍເນາະ ກໍຊິແຄບໜ້ອຍໜຶ່ງ. ຖ້າເຮົາຂຶ້ນຫຼາຍຄົນກໍຄືຊິບໍ່ໄດ້ດອກ ເພາະວ່າເທິງໆກໍແຄບໆ ມຸມແຄບ ເພາະວ່າເປັນມຸມສູງສຸດແລ້ວເນາະ. ຖ້າຫາກວ່າເຮົາແນະນຳຈຸດໃດບໍ່ຖືກເນາະ ຫຼືວ່າເວົ້າໄປຜິດພາດປະການໃດ ກໍຂໍໂທດຂໍອະໄພເດີ ເພາະວ່າເຮົາກໍບໍ່ເຄີຍມາ ແລ້ວກໍບໍ່ຮູ້ອີກວ່າຈຸດຢູ່ໃສເນາະ. ເຮົາເລາະໄປກໍເລີຍແບບເລາະຫາ ແຕ່ວ່າບັງເອີນເຫັນຊື່ໆ ແຕ່ວ່າຊິໃຫ້ກັບອີກກໍຄືຊິແມ່ນເລາະຫາອີກຄືເກົ່າຫັ້ນແຫຼະ. ສຳລັບຜູ້ໃດທີ່ເຄີຍມາແລ້ວເນາະ ເຄີຍມາແລ້ວກໍຝາກກົດໄລກົດແຊແດ່ເດີ ກົດ Subscribe. ເດ້ ເພິ່ນກໍຊິມີສິນຄ້າຫຼາກຫຼາຍ ບໍ່ວ່າຊິເປັນແມ່ນຫຍັງກໍມີຫຼາຍຢ່າງ. ແນ່ ຜູ້ພາທ່ຽວເພິ່ນພໍ້ຜູ້ສາວຄົນສະຫວັນຄືກັນເນາະ ຄົນສະຫວັນກັນ ເຫັນຜູ້ສາວເພິ່ນໄປໄວຂະໜາດໃດນີ້ນະ ຜູ້ພາທ່ຽວ. ສຳລັບຜູ້ພາທ່ຽວ ແມ່ນຖ້າວ່າເພິ່ນເຫັນຜູ້ສາວ ເພິ່ນກໍຊິພາອອກໄປກ່ອນໝູ່. ໂອ້ຍ ສຳລັບນີ້ແຫຼະ ລົງມາຊັ້ນນີ້ກໍຊິກວ້າງ ກວ້າງລົງຕະຫຼອດແຫຼະ ກວ້າງລົງ ຄ້າຍໆແບບວ່າມັນມີຫຼາຍຢ່າງ ມີຮອດແຄນ ມີຫຍັງ ຄົບຊຸດນະ. ຖ້າວ່າຜູ້ໃດສົນໃຈເນາະ ຢາກໄດ້ເຊົ່າບູຊານີ້. ຫຼັງຈາກທີ່ເຮົາລົງມາຮອດລຸ່ມສຸດແລ້ວ ເຮົາກໍຊິພາມາເລາະເບິ່ງວິວເນາະ ວິວທາງລຸ່ມວ່າເປັນຈັ່ງໃດ. ຫຼັງຈາກທີ່ວ່າເຮົາເບິ່ງທາງລຸ່ມກັບທາງເທິງ ມັນກໍຊິເປັນຈັ່ງໃດເດ້ ທາງລຸ່ມພີ່ນ້ອງ ມັນກໍຊິເປັນປະມານນີ້. ແຕ່ວ່າຄວາມສູງເຮົາກໍບໍ່ຮູ້ວ່າເພິ່ນສູງເທົ່າໃດເນາະ. ສຳລັບຜູ້ໃດຮູ້ກໍຄອມເມັນບອກ. ນີ້ມຸມຢູ່ລຸ່ມສຸດກໍຊິປະມານນີ້ລະ. ກໍຊິປະມານນີ້ແຫຼະ ມຸມສຸດ ມາເລື້ອຍໆ ເພາະວ່າເຮົາກໍບໍ່ຄ່ອຍມີເວລານະ ກໍຄືແບບມາເລາະເບິ່ງ ແຕ່ວ່າຄລິບຕໍ່ໄປເຮົາກໍຍັງບໍ່ຮູ້ວ່າເຮົາຊິພາກັນໄປຫຼິ້ນໃສ ເຮົາກໍຍັງບໍ່ຈັກເລີຍນະ. ຖ້າຜູ້ໃດຮູ້ບ່ອນທ່ອງທ່ຽວ ຫຼືວ່າຢາກໃຫ້ເຮົາໄປຕໍ່ຢູ່ໃສເນາະ ກໍຄອມເມັນບອກແດ່ເດີ ຫຼືວ່າຕາມແຜນເຮົານີ້ຊິໄປເບິ່ງຕະຫຼາດເຊົ້າກ່ອນບໍ່ວະ ຊິໄປຕະຫຼາດເຊົ້າເນາະ. ຄລິບສາມເຮົາຊິພາກັນໄປຕະຫຼາດເຊົ້າ ອອກຈາກຕະຫຼາດເຊົ້າເຮົາຈັ່ງຊິໄປຕໍ່ທາດຫຼວງ ຈາກທາດຫຼວງແລ້ວເຮົາກໍຈັ່ງຊິໄປແຄມຂອງ ອະນຸສວນເຈົ້າສຸພານຸວົງ ແຄມຂອງ. ແຕ່ວ່າເຮົາກໍບໍ່ຮູ້ຈັກທາງພໍປານໃດເນາະ ພໍແຕ່ວ່າຄາດເດົາອ່ານປ້າຍເພິ່ນໄປ ແຕ່ວ່າຂີ່ລົດໄປຕາມປ້າຍເພິ່ນຊິບອກ ເພາະວ່າເຮົາເປັນຄົນສະຫວັນນະເຂດເນາະ. ແຕ່ຖ້າຫາກວ່າທ່ານຜູ້ຊົມເນາະ ຢາກເຫັນໃຫ້ເຮົາພາໄປເຮັດຄລິບແບບໃດ ຢາກເຫັນຢູ່ໃສເນາະ ເຮົາກໍລອງເມັ້ນມາເບິ່ງເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໄປເດີນປ່າບໍ ໄປນອນປ່າ ເຮັດກິນຢູ່ປ່າແບບຊີ້ນະ ຫາຂອງປ່າ ໄປທ່ຽວໂຄກທ່ຽວປ່າ ຊິຕາມສະໄຕໂຄກອິນດີ້ນະ ລອງເມັ້ນເບິ່ງ ເຮົາຊິພາໄປເບິ່ງເນາະ. ອັນນີ້ກໍແມ່ນນັກທ່ອງທ່ຽວເພິ່ນ ບໍ່ວ່າຊິເປັນຊາວຕ່າງປະເທດ ແລ້ວກະຊາວລາວເຮົາ ເພິ່ນກໍມາຫຼາຍ. ທີ່ວ່າຜູ້ທີ່ເຄີຍເຫັນແລ້ວກໍຢາກໄປອີກ ຜູ້ທີ່ບໍ່ທັນເຄີຍເຫັນເພິ່ນກໍຢາກໄປເຫັນເນາະ. ສະນັ້ນເພິ່ນກໍເລີຍວ່າເປັນທີ່ຄຶກຄື້ນ ຄຶກຄື້ນ. ອັນນີ້ກໍຊິແມ່ນວັນເສົາ ວັນເສົາພີ່ນ້ອງ ຄົນກໍຊິປະມານນີ້ແຫຼະ ແຕ່ວ່າຍັງບໍ່ທັນຄ່ຳ ກໍຊິເປັນປະມານ 2 ໂມງ 3 ໂມງນີ້ແຫຼະ ຍັງບໍ່ທັນໄດ້ຄ່ຳ. ແຕ່ຖ້າວ່າແດດຮ້ອນນີ້ ເພິ່ນກໍຄືຊິຫຼາຍກວ່ານີ້ເນາະ ນັກທ່ອງທ່ຽວ. ນີ້ຜູ້ພາທ່ຽວ ເພິ່ນຊິພາໄປຕະຫຼາດເຊົ້າຕໍ່ ຄລິບສາມ ວ່າຊິໄປເລາະເບິ່ງຕະຫຼາດເຊົ້າຊິເປັນຈັ່ງໃດ ຄືຕະຫຼາດສະຫວັນນະເຂດເຮົາບໍ່ເນາະ ກໍຄືຊິໃຫຍ່ກວ່າຕະຫຼາດສະຫວັນນະເຂດ ເພາະວ່າເປັນເມືອງໃຫຍ່. ນີ້ ເຮົາມາເບິ່ງ ເພິ່ນກຳລັງເກັບພາບ. ຖ້າຜູ້ໃດສົນໃຈຢາກຖ່າຍພາບ ເພິ່ນມີຊ່າງພາບພີ່ນ້ອງ ບໍ່ຕ້ອງຫ່ວງ ໄປເພິ່ນຖ່າຍໃຫ້ເລີຍ ລາຄາເທົ່າໃດກໍວ່າກັນ. ຢາກໄດ້ຮູບໄດ້ຫຍັງມາໄວ້ຢູ່ເປັນທີ່ລະລຶກ ກໍສາມາດຫາເພິ່ນໄດ້ ເພິ່ນຖ່າຍໃຫ້. ກຳລັງຊິອອກມາແລ້ວ. ເປັນຈັ່ງໃດກໍຝາກກົດຕິດຕາມແດ່ເດີ ແລ້ວກໍມີອີກຄລິບຕໍ່ໄປ ເຮົາຊິພາໄປທ່ຽວຕະຫຼາດເຊົ້າ ໄປຕະຫຼາດເຊົ້າ ຖ້າຕິດຕາມໄດ້ຢູ່ທີ່ຄລິບຂອງເຮົາ ໂຄກອິນດີ້ ກົດຕິດຕາມ ກົດກະດິ່ງ ເພື່ອເປັນການແຈ້ງເຕືອນ. ຖ້າຜູ້ໃດມັກແນວເຮັດແບບໃດກໍກົດໄລກົດແຊ ຫຼືວ່າຄອມເມັນບອກເຮົາໄດ້ເນາະ. ໂອເຄ ສະບາຍດີ ສະບາຍດີ ຕໍ່ກັນທີ່ຄລິບສາມ. ໂອເຄ ຕະຫຼາດເຊົ້າ.